ເບິ່ງຫັ້ນນະ ເຂົ້າໃຈບໍ່? ມັນບໍ່ໄດ້ເສຍຫາຍ ບໍ່ໄດ້ຊື້ຈັກກີບເລີຍ ເຂົ້າໃຈບໍ່? ນີ້ ໂຕນີ້ແຫຼະໂຕປັນຍາ ໂຕວິມັງສານີ້ນະ ໄຕ່ຕອງ ເຮັດຈັ່ງຊີ້ ມັນເປັນຈັ່ງຊີ້ ບໍ່ວ່າຊິເປັນເລື່ອງໂລກໆ ກໍເຊັ່ນກັນ. ນັບແຕ່ນີ້ລະ ການກໍ່ສ້າງສົມບູນເຮັດຫຍັງ ມັນທົດລອງໄດ້ເບິດເລີຍ ມັນລອງເບິດ. ຄັນຢ້ານມັນເສຍຫາຍ ເຮົາກໍບໍ່ເຮັດຫຼາຍເລີຍ ສະຫຼາດຢູ່ຫັ້ນນະ ເຮັດເບິ່ງ ມັນຊິອອກມາຈັ່ງໃດແຕ່ລະຢ່າງ ເຂົ້າໃຈບໍ່? ຊິມາເລື່ອງການຈະເລີນສະມະຖະວິປັດສະນາກໍເຊັ່ນກັນ ເຮົາກໍທົດລອງເຮັດເບິ່ງ ເບິ່ງເຮັດແບບໃດ ໄດ້ຍິນມາ ໄດ້ຟັງມາ ໄດ້ສຶກສາມາ ມາທົດລອງບາດນີ້ ເຂົ້າໃຈບໍ່? ມັນກໍອອກມາແລ້ວແຫຼະ ຜົນມັນ ໂອ້ຍ ມັນເບິ່ງເດ້ ມັນມາເບິດແລ້ວໃນສີ່ຢ່າງ ເຂົ້າໃຈບໍ່? ມັນມາຕັ້ງແຕ່ ສັນທະ ວິລິຍະ ຈິດຕະ ພໍໃຈ ໃຝ່ດີ ວິລິຍະ ແກ້ວກ້າ ຈົດຈ່ອ ສຳຄັນ ທົດລອງ ເອົາເບິ່ງດູບາດນີ້ ມັນບໍ່ຮູ້ມັນຊິເປັນຈັ່ງໃດ ມັນເກີດບັນຫາ. ນັ້ນ ເລື່ອງຫຍັງອາຍຸຊິບໍ່ຍືນ? ມັນພໍໃຈ ພໍໃຈ. ອ້າວ ຢ່າງເຊັ່ນ ພວກເຮົາມາປະຕິບັດຢູ່ໄຕສິກຂາ ຖ້າພໍໃຈນີ້ບໍ່ຢາກເມືອດອກນີ້ນະ ມັນຊິຢາກເມືອ ໂອ້ຍ ຊິເບິດໄວແທ້. ຖ້າບໍ່ພໍໃຈ ມື້ໃດຊິເບິດນໍບາດນີ້ ມັນບໍ່ຍືນຊ້ຳ ມັນຊິຕາຍກ່ອນມື້ອອກແລ້ວບາດ ບາງພວກເມືອກ່ອນອອກເລີຍ ມັນບໍ່ພໍໃຈ ອັນນັ້ນນະ ແຕ່ວ່າຂະໜາດເປັນກະເພາະ ເພິ່ນວ່າ ສັນເຂົ້າສອງເທື່ອ ມານີ້ເພິ່ນເທື່ອດຽວ ກໍເລີຍເມືອ ຢ້ານຕາຍ ບໍ່ເມືອ. ມີອົງໜຶ່ງ ຂະໜາດວ່າອົດຢາກບໍ່ໄດ້ ຄາງເຫຼືອງແລ້ວ ເມືອບາດນີ້. ພວກນີ້ໄດ້ສັງ ກໍພໍທົນ ເຂົ້າໃຈບໍ່? ນີ້ແຫຼະ ມັນມີຄວາມພໍໃຈ ມັນກໍອາຍຸຍືນແລ້ວໄປເນາະ ແມ່ນບໍ່? ນີ້ເຈົ້າກວດນີ້ຄືກັນ ຖ້າເຈົ້າບໍ່ມີຄວາມພໍໃຈ ອາຍຸເຈົ້າບໍ່ຍືນດອກ ຢ່າໄປຊິກໄປເປັນຜົວເຂົານີ້ນະ. ເອົາເບິ່ງ ເຈົ້າບໍ່ຢາກຊິກຢູ່ກໍມີບໍ່ຈັກນີ້ນະ. ເຮົາພິຈາລະນາເດີ ອອກກຳໂດຍເຊົາບໍລິສຸດແລ້ວ ເພິ່ນວ່າ ກໍມີບໍ່ຈັກຫັ້ນນະ. ນັ້ນແຫຼະ ມັນບໍ່ມີອິດທິບາດ ມັນບໍ່ມີອິດທິບາດ ບໍ່ມີອິດທິບາດ ມັນກໍເລີຍບໍ່ຍືນແລ້ວ ອາຍຸມັນບໍ່ຍືນແລ້ວ. ເຫັນບໍ່ ຂ້ອຍຍືນແລ້ວ ຂ້ອຍ 25 ປີ ເປັນຈະເພດຄັກປານນັ້ນ ປີນີ້ອາຍຸຍືນ ອາຊິບວດ 7 ວັນ ຍັງບໍ່ 25 ປີ ເປັນຫຍັງ? ຂ້ອຍມີຄວາມພໍໃຈ ຂ້ອຍເບິດຄວາມພໍໃຈນັ້ນແຫຼະ ຂ້ອຍກໍໄປເປັນຜົວເຂົາແລ້ວ ຂ້ອຍກໍໄດ້ ເຫັນບໍ່? ນັ້ນແຫຼະ ເລື່ອງຫຍັງຊິບໍ່ຍືນເນາະ ໃນອາຍຸຫັ້ນນະ ມັນມີຄວາມພໍໃຈ ມີຄວາມພໍໃຈ ມີຄວາມແກ້ວກ້າ ມີຄວາມສຳຄັນ ແລະກໍມີຄວາມໄຕ່ຕອງທົດລອງຢູ່ຕະຫຼອດ ອາຍຸຍືນ. ເພາະຫຍັງ? ທັງສີ່ຢ່າງນີ້ມັນເປັນສະມາທິ ອັນທຳອິດ ສັນທັງສະມາທິ ເຫັນບໍ່? ສະມາທິທີ່ເກີດໂດຍສັນທະ ໂດຍຄວາມພໍໃຈ ແລ້ວກໍເປັນສະມາທິ ເປັນກຳລັງເລີຍ. ຕໍ່ມາອີກ ວິລິຍັງສະມາທິ ອ້າວ ອັນທຳອິດເກີດຈາກວິລິຍະ ຈາກຄວາມພາກພຽນ ເຂົ້າໃຈ ເປັນສະມາທິ. ຕໍ່ມາ ຈິດຕະສະມາທິ ຈິດຕະພາວະນາ ຈິດຕະສະມາທິ ເກີດຈາກຄວາມຈົດຈ່ອ ເປັນສະມາທິ. ຕໍ່ມານີ້ ວິມັງສາສະມາທິ ນະ ຈາກໄຕ່ຕອງ ມັນກໍເປັນສະມາທິ. ແລະ ເລື່ອງຫຍັງຊິອາຍຸບໍ່ຍືນ? ແຕ່ພວກເຮົາພັດບໍ່ມີສິ່ງນີ້ ບາດມີແຕ່ສະມາທິ ບາດອາຍຸກໍບໍ່ຍືນແລ້ວ ຈັກຊິເອົາຈັ່ງໃດບາດກັບເຈົ້າຂອງ. ນັ້ນ ທີນີ້ມີອິດທິບາດທັງສີ່ ເຮົາຊິສາມາດກະຕຸ້ນຈິດໃຈຂອງຄົນໄດ້. ພະພຸດທະເຈົ້າເພິ່ນລຽງໄວ້ຕັ້ງແຕ່ສັນທະ ວິລິຍະ ຈິດຕະ ວິມັງສາ. ແຕ່ບາງຄົນຫັ້ນບໍ່ເອົາສັນທະນຳໜ້າກໍໄດ້ເດ້ ເອົາວິມັງສານຳໜ້າກໍໄດ້ ຄືຄວາມໄຕ່ຕອງທົດລອງ ມັນກໍໂຍງໄປຫາຕົວອື່ນໄດ້ ເຂົ້າໃຈບໍ່? ອັນຕົວປັນຍາ ຫຼືວ່າຊິເອົາຈິດຕະນຳໜ້າກໍໄດ້ ຈິດມັນຈົດຈ່ອໃນເລື່ອງບາງສິ່ງບາງຢ່າງທີ່ເຮົາຕ້ອງການ ນັ້ນກໍເຮັດໃຫ້ຄວາມສະຫງົບເກີດຂຶ້ນເປັນທຳມະດາໄດ້. ແມ່ນບໍ່? ແຕ່ບາງພວກກໍອາດຊິເອົາວິລິຍະ ຄືຄວາມພາກພຽນ ນຳໜ້າກໍໄດ້. ທີນີ້ການພອກພູນຈິດໃຈນະ ເຮັດໃຫ້ເປັນຕົວຢ່າງໄດ້ ປຸກເລົ້າ. ຢ່າງເຊັ່ນພວກເຮົານີ້ແຫຼະ ມັນເຫັນຕົວຢ່າງເນາະ ຈາກການກະທຳ ແລ້ວກະທຳຄວາມພຽນ ທຳຄຸນງາມຄວາມດີໃນອິດທິບາດນີ້ແຫຼະ. ອັນທີໜຶ່ງ ສັນທະ ບຸກຄົນຄົນໜຶ່ງ ເຂົາມີຄວາມພາກພຽນໃນສິ່ງໃດສິ່ງໜຶ່ງນະ ເຂົາກໍສາມາດໄປສູ່ຄວາມສຳເລັດໄດ້. ແຕ່ບາງຄົນກໍມີຄວາມພໍໃຈ ພໍໃຈໃນສິ່ງທີ່ເຂົາທຳຫັ້ນແຫຼະ ສິ່ງໃດສິ່ງໜຶ່ງ ເຂົາກໍຊິບໍ່ລົ້ມເລີກຄວາມພາກພຽນຂອງເຂົາ ກໍນຳໄປສູ່ຄວາມສຳເລັດໄດ້. ອັນນີ້ເຮົາຍົກປຸກເລົ້າຈິດໃຈໃຫ້ມອງເຫັນວ່າ ເຂົ້າໃຈບໍ່? ແລ້ວກໍຊິທຳໃຫ້ຄົນອື່ນຢາກກະທຳດ້ວຍ. ແມ້ແຕ່ການບວດຢູ່ມາ ບາງຮູບເຄີຍຖາມນະ ພະອາຈານ ມີອຸບາຍແນວໃດ ພະອາຈານຄືຢູ່ມາໄດ້ຫຼາຍປີ? ມີທຳຂໍ້ໃດ ເຂົາວ່າໄດ້ ຈັ່ງຢູ່ມາໄດ້ຈັ່ງຊີ້ນະ. ນະ ອາຈານກໍເລີຍມີຄວາມມີສັນທະ ມີຄວາມພໍໃຈ ພໍໃຈທຳ ມັນກໍເລີຍຢູ່ໄດ້. ຄົນອື່ນຄືຢູ່ບໍ່ໄດ້ ມັນບໍ່ພໍໃຈ ເຫັນບໍ່? ພຽງແຕ່ສັນທະຕົວດຽວ ມັນສາມາດຕໍ່ອາຍຸມາຮອດນີ້ໄດ້ ເຂົ້າໃຈບໍ່? ເຫັນບໍ່? ແລ້ວກໍມີທຳຢ່າງອື່ນອີກທີ່ເຮົາພິຈາລະນາ ຄືຫຍັງ? ໄຕລັກ ອະນິດຈັງ ທຸກຂັງ ອະນັດຕາ. ຫຍັງເກີດຂຶ້ນກໍບໍ່ທ່ຽງດອກ ມັນບໍ່ທ່ຽງດອກ ດຽວມັນກໍດັບໄປ. ນັ້ນເຫັນບໍ່? ເຮົາພິຈາລະນາຈັ່ງຊີ້ ມັນບໍ່ທ່ຽງ ເປັນອະນິດຈັງ. ຄວາມບໍ່ທ່ຽງທຳໃຫ້ເປັນທຸກ ມັນທົນຢູ່ບໍ່ໄດ້. ອະນັດຕາ ມັນບັນຊາບໍ່ໄດ້ ມັນບໍ່ມີຕົວຕົນ ວົກວົນຢູ່ນີ້ແຫຼະ ມັນກໍຢູ່ໄດ້. ເຂົາກໍຖາມ ມັນມີອຸບາຍຈັ່ງໃດຈັ່ງຢູ່ມາໄດ້? ອາຈານບໍ່ຢາກສິກບໍ່? ເຂົາກໍຖາມໃນບາງອົງກໍໄດ້. ບໍ່ຄິດຢາກສິກນີ້ບໍ່? ເຂົາ ຫ້ວຍ ຟ້າຮ້ອງຄຶດ ໃຜບໍ່ຄຶດກໍເປັນໝາເລີຍ ຍາຄູຍາຊາກໍແມ່ນໝາທັງນັ້ນເລີຍ. ຂ້ອຍກໍຄິດຄືກັນ ກໍເລີຍວ່າ ແຕ່ຂ້ອຍບໍ່ໄປນຳມັນ. ບາງເທື່ອເຂົາກໍງາມກົ້ນເຂົາຢູ່ ບາງເທື່ອກໍມັນກໍບໍ່ງາມ ກໍແລ້ວແຕ່ມັນດອກ ກໍມັນຄິດ ແຕ່ບໍ່ໄດ້ເປັນໄປນຳຫົວມັນຫັ້ນນະ. ແຕ່ວ່າມັນກໍຢູ່ໄດ້ ແຕ່ວ່າ ໃຜຊິບໍ່ຄິດເນາະ ບໍ່ທັນຕາຍເນາະ ມັນກໍຢ່າມັນໄດ້ ກໍບໍ່ໄປນຳຫົວມັນແຫຼະ. ມັນຄິດ ຈັກໜ້ອຍມັນກໍເຊົາ ຕົວມັນຄິດ ມັນກໍເມື່ອຍຄິດ ມັນກໍເຊົາ. ຍັງກິນຈິສະມຸທະຍັງທຳມັງ ສັບພັນທັງນິໂຣທະທຳມັນຕິ. ທຳອັນໃດ ທຳເຫຼົ່າໃດ ທີ່ເກີດແຕ່ເຫດ ທຳເຫຼົ່ານັ້ນກໍຍ່ອມ ທີ່ເກີດຂຶ້ນເປັນທຳມະດາ ທຳເຫຼົ່ານັ້ນກໍຍ່ອມດັບໄປເປັນທຳມະດາ. ບໍ່ຕ້ອງເຮັດອີ່ຫຍັງມັນດອກ ມັນກໍດັບມັນເອງຫັ້ນແຫຼະ. ມັນຂ້າຂອງມັນເອງຫັ້ນແຫຼະ ເຂົ້າໃຈບໍ່? ມັນຊິເກີດຂຶ້ນ ດຽວມັນຕັ້ງຢູ່ ດຽວມັນກໍດັບໄປເອງ ບໍ່ຕ້ອງເຮັດອີ່ຫຍັງ. ເພາະຫຍັງຈັ່ງດັບ? ມັນບໍ່ທ່ຽງຕິ ເຂົ້າໃຈບໍ່? ອັນນີ້ເຮົາໄປຊິງດັບມັນບາດ ໂຢ້ ມັນກໍສູ້ແກ່ໆ ຫຍັງໆ ເລີຍ. ມັນບໍ່ພໍໃຈແບບນີ້ ເພິ່ນພັດຢາກໃຫ້ຄວາມບໍ່ພໍໃຈນັ້ນດັບໄປບາດ ໂຢ້ ມັນຊິໄປດັບ ມັນກໍຂຶ້ນເບິ່ມແລ້ວເວີຍ. ເຫັນບໍ່? ບໍ່ຕ້ອງເຮັດອີ່ຫຍັງ ມັນຢູ່ຊື່ໆ. ມຶງຢູ່ນີ້ເດີ ບັກບໍ່ພໍໃຈ ມຶງຢ່າສູ່ດັບເດີ ຈ້າງ ມັນກໍບໍ່ຢູ່. ກອດໄວ້ກໍບໍ່ຢູ່ດອກ ຈັກໜ້ອຍກໍຫາຍໄປປຶບ ພໍໃຈກໍຕາໂຕຂຶ້ນ. ເອົ້າ ມຶງຢ່າດັບໄປເດີ ບັກພໍໃຈ ໃຫ້ມຶງຕັ້ງຢູ່ເຊີຍອີກ ຈັກໜ້ອຍຈັກຫາຍໄປທາງໃດແຫຼະ. ເພາະມັນເກີດດັບ ເກີດດັບ ມັນບໍ່ທ່ຽງ. ເຮົາມີອຸບາຍ ເຮົາກໍຢູ່ໄດ້. ເພາະສະນັ້ນ ຜູ້ໃດຢາກອາຍຸຍືນເດີ ພິຈາລະນາເດີ ອິດທິບາດສີ່ທີ່ເວົ້າໃຫ້ຟັງ. ຮັບຮອງພວກເຈົ້າອາຍຸຍືນ ບໍ່ຕາຍ ບໍ່ເປັນຜົວເຂົາງ່າຍໆ. ແຕ່ວ່າຄັນບໍ່ຈະເລີນອິດທິບາດນີ້ເສັດໄດ໋ ຕຽມໂລດ. ຜູ້ໃດຊິຫຼໍ່ໆ ນີ້ແຮ່ງອັນຕະລາຍເດີ. ຜູ້ໃດຂີ້ຮ້າຍໆ ໜ້າຄືລິງຕົດນີ້ຊິລອດຢູ່. ຈັກແຫຼະ ຂີ້ຮ້າຍເຂົາກໍມັກແບບຂີ້ຮ້າຍໆ ກໍມີເດ້ ບາງຄົນກໍໄດ້. ມັກແບບຂີ້ຊາດິດກໍມີ. ຮ້າຍໆ ຫຼາຍໆ ມັກຢູ່ຊື່ໆ ກໍມີເດ້ ບາງຄົນວ່າ. ມັກບໍ່ຄືກັນເນາະ ຄົນເຮົາ. ເອົາສ່ຳນີ້ແຫຼະ ພັກຜ່ອນ ມື້ສຸດທ້າຍ ມີໂອກາດເນາະ ຖ້າມີໂອກາດກໍມາເກື້ອກູນ ວັນທີ 30 ພະອາຈານຊິອອກກຳພາ ໄດ້ຊິຢູ່ນຳກະຢູ່ ແນວໂດນຊິຢູ່ນຳ ຍ່າເອງຄົນນອນບໍ່ ຄູບາອ່ອນ ຍ່າອ່ອນ ຍ່າອ່ອນ ນີ້ ຍ່າອ່ອນເພິ່ນຊິຢູ່ນຳຕໍ່ອີກເດ້ ຍາວອີກ ກະດີພໍດີອາຈານເຂົ້າກຳ ແລ້ວກະ ຫຼືວ່າຄັນມັນມີຫຼາຍອົງ